ມື້ນີ້ເປົ່າໄດ້ອາຈານເທົ່າໃດ? ເປົ່າໄດ້ຫວາ ມື້ວານນີ້ກໍປະມານ 200 ເນາະ ດຽວມື້ນີ້ປະມານ 200 ເດີ. ຮອບນີ້ຫວາອາຈານ? ແມ່ນໆ ສຳລັບຮອບນີ້ເນາະ ເອົາ 200 ມາ ດຽວໃຜເຂົ້າມາແລ້ວກໍລໍຖ້າທີມງານເຮົາເຂົ້າມາອີກແປັບໜຶ່ງເນາະ. ຖືວ່າດຽວມື້ນີ້ເປີດກິບບັອກກັນເລີຍລະກັນເນາະທຸກຄົນເນາະ. ມື້ວານນີ້ ໃສ່ມື້ວານນີ້ເນາະ ເຮົາຊະນະຢູ່ນີ້ ມື້ວານນີ້ເຮົາເທຣດເນາະ ບວກມາປະມານນີ້. ມາ ດຽວຈານເປີດກ່ອນເລີຍແລ້ວກັນເນາະ ກ່ອງຂອງຂວັນ ເພື່ອມື້ນີ້ຊິໄດ້ອີກເນາະ. ມື້ນີ້ໄດ້ຫົກຫຼຽນເນາະທຸກຄົນເນາະ. ເອົາ ມາ ໃຜເຂົ້າມາແລ້ວ ດຽວປັບມາເປັນໃນກາຟຂອງຊຸຍລໍຖ້າເດີ ປັບມາເປັນກາຟຂອງຊຸຍເນາະ. ດຽວຈານຊິເລີ່ມໃນອໍເດີຖັດໄປຈາກອໍເດີນີ້ເນາະ. ຈະຊິເລີ່ມໃນອໍເດີຖັດໄປຈາກອໍເດີນີ້. ໃຜທີ່ວິເຄາະຕົງກະຕາມໄດ້ເນາະ ບໍ່ຕົງກະສວນໄດ້ ບໍ່ໝັ້ນໃຈກະຜ່ານ. ໃຜທີ່ຊິເຂົ້າມາສຶກສາກະເບິ່ງສຶກສາເປັນແນວທາງໄປກ່ອນກະໄດ້ເນາະ. ມາທຸກຄົນ ດຽວເຮົາຈະເລີ່ມກັນເລີຍເດີ. ອໍເດີຖັດໄປເນາະ ດຽວອາຈານຊິເລີ່ມໃນອໍເດີຖັດໄປ. ບໍລິຫານເງິນໃຫ້ດີໆເດີທຸກຄົນເດີ ໃຜມີທຶນໜ້ອຍ. ໃຊ້ເທັກນິກຫຍັງ? ຫື? ໃຊ້ເທັກນິກຫຍັງ? ຊິມີ RSI ກັບ EMA ເນາະ ດຽວອາຈານຊິເປີດແປັບໜຶ່ງ. ມາທຸກຄົນ ປັບເງິນລໍຖ້າເດີ. ມາ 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 ດຽວອາຈານຊິເລີ່ມໃນອໍເດີນີ້ເນາະ. ອໍເດີນີ້ແມ່ນຊື້ບາດໜຶ່ງເດີທຸກຄົນເດີ. ຊື້ ຊື້ ມາລອງນຳກັນເນາະ ໄມ້ແລກ ແຮກໝານບໍ່ ດຽວມາເບິ່ງນຳກັນ. ໄມ້ນີ້ອາຈານມອງວ່າມັນຫຼຸດໂຊນໂຕນີ້ບໍ່ໄດ້ເນາະ. ມັນຫຼຸດໂຊນແນວຮັບໂຕນີ້ ນີ້ ດຽວແຕ້ມໃຫ້ເບິ່ງ. ມັນຜ່ານໂຊນນີ້ບໍ່ໄດ້ເນາະ ມັນກະເລີຍຂຶ້ນກັບໄປຢືນເໜືອແນວ. ປ້າ ທຸກຄົນ ມັນເອົາເຮົາຕັ້ງແຕ່ໄມ້ທຳອິດເລີຍທຸກຄົນ. ສະວິງລົງມາຊ່ວງສຸດທ້າຍເນາະ. ໂອເຄ ມາ ດຽວປັບເງິນລໍຖ້າເດີ. ໄມ້ແລກເນາະທຸກຄົນເນາະ. ໂອເຄ ມາ ບໍ່ເປັນຫຍັງ ປັບເງິນເອົາທຸກຄົນ ບໍລິຫານເງິນມາເປັນໄມ້ທີສອງເດີ. ອໍເດີນີ້ຂໍຜ່ານກ່ອນລະກັນທຸກຄົນເນາະ. ອໍເດີນີ້ຂໍຜ່ານກ່ອນລະກັນ ເບິ່ງແນວໂນ້ມຂອງຕະຫຼາດໄປກ່ອນເນາະ. ມັນຍັງສະວິງນີ້ກະໜ້າຊິປ່ອຍຜ່ານໄປອີກກ່ອນເນາະ. ໃຜເຂົ້າຕະຫຼາດໄດ້ເນາະ ວິເຄາະໄດ້ ອອກອໍເດີກ່ອນຈັນກະໄດ້ເນາະ. ໂອເຄ ຈານຊິໃຊ້ຢູ່ສອງອິນດິເຄເຕີເນາະ ສຳລັບລະບົບເທຣດຂອງຈານເນາະ EMA Killer ເນາະ. ລະບົບສອງອັນນີ້ກໍຄືຈະມີ EMA ເນາະ ບອກແນວໂນ້ມຂອງເທຣນ ນະ ປັດຈຸບັນເປັນເທຣນຫຍັງເນາະ ແລ້ວກໍຈະມີໃນສ່ວນຂອງ RSI ເນາະ ເອົາໄວ້ບອກຈຸດກັບໂຕຂອງຕະຫຼາດນັ້ນເອງ. ໂຊນໃດມັນເປັນໂອເວີໂບດເນາະ ໂອເວີໂບດ ຫຼືວ່າໂອເວີໂຊເນາະ ເອົາເປັນຈຸດຄອນເຟີມເນາະ. ມາທຸກຄົນ ປັບເງິນເດີ ມາເປັນອໍເດີທີສອງເນາະ. ຖ້າເປັນລັກສະນະແນວນີ້ ແລ້ວເປັນແທ່ງເຕັມນີ້ ຈານຈະຂາຍເນາະ. ໂອເຄ ອໍເດີນີ້ຂາຍເດີທຸກຄົນເດີ ໄມ້ນີ້ຂາຍເນາະ ໄມ້ນີ້ຂາຍ. ອາຈານມອງວ່າ ນີ້ ຢູ່ໂຊນໂຕນີ້ ມັນມີຣີຊິສແຕນເນາະ ມັນມີແນວຕ້ານຢູ່. ເອົາ ດຽວມາເບິ່ງນຳກັນເນາະທຸກຄົນເນາະ. ໂອ້ ຮູ້ສຶກຢາກພຸ່ງແຮງຢູ່ເດ້ ແຕ່ພຸ່ງແຮງແນວນີ້ກໍສ່ວນຫຼາຍກໍມັກລົງເນາະ ສ່ວນຫຼາຍກໍມັກດີດລົງຈັ່ງຊີ້ເນາະ. ເອົາ ດຽວເບິ່ງນຳກັນທຸກຄົນ ໄມ້ນີ້ ແຕ່ວ່າລົງໄດ້ນະ ປິດຂາຍແນ່ນອນ. ທຸບບໍ່? ທຸບບໍ່? ສວຍງາມ. ໂອເຄ ວິນ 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 ວິນ. ໄມ້ນີ້ຖືວ່າແບບ ຕາມການຄາດການມັນກໍປະມານນີ້ເນາະ ມັນຊິລົງປະມານນີ້. ມີໃຜໄດ້ອອກອໍເດີນຳກັນບໍ່ໄມ້ນີ້? ມີບໍ່? ມີຄົນທີ່ເທຣດນຳບໍ່? ມີຄົນໄດ້ເທຣດນຳຈານຢູ່ບໍ່ທຸກຄົນ? ຫຼືວ່າສັນຍານຊັດຊ້າວະ? ມາ ອໍເດີນີ້ຍັງຂາຍອີກບາດໜຶ່ງເດີ. ມີຢູ່ອາຈານ ມີຢູ່. ໂອເຄເນາະ ມາ. ກໍກົດບໍ່ທັນຊ້ຳ. ເອົາ ໂຊນນີ້ອາຈານມອງເປັນແນວຕ້ານເນາະ ໂຊນແນວຕ້ານເນາະ. ເອົາ ເບິ່ງນຳກັນ. ຢ່າໃດ ຢ່າໃດ. ທຸບລົງມາຊ່ວງທ້າຍ ແລະກະນິ່ງເລີຍ ແລະກະສວຍງາມ. ອາຈານເອີ້ນກ່ອນ 5 ວິໄດ້ບໍ່? ບໍ່ທັນ. ອາຈານກໍເອີ້ນປະມານ 5 ວິແລ້ວເດ້ທຸກຄົນ. ເອົາ ມາ ມາ ດຽວຊິເອີ້ນໄວຂຶ້ນເນາະ. ເອົາ ປັບເງິນເດີ ປັບເງິນ. ມາ ອໍເດີນີ້ ໂອ້ ທຸກຄົນ ບໍ່ທັນເນາະ. ຈານບໍ່ໄດ້ເບິ່ງເວລາ ທຸກຄົນ ເບິ່ງແທ່ງທຽນຢູ່. ໂຊນນີ້ມັນເປັນໂຊນທີ່ເອີ້ນວ່າມັນມີດີມານເນາະ ມັນມີດີມານແຮງ. ໂອ້ ໜ້າຈໍມັນຄືເຂົ້າຊີ້. ໂອ້ ທຸກຄົນ ໄມ້ນີ້ ຊໍຣີຫຼາຍໆເນາະ ຈານກະ ເອົາ ດຽວເນາະ ດຽວໄມ້ນີ້ ບໍ່ໄດ້ເບິ່ງເວລາ. ມາ ປັບເງິນທຸກຄົນ ປັບເງິນເດີ ປັບເງິນລໍຖ້າເນາະ. ໂຊນເທິງໆນີ້ນະ ໂຕຈານຕີສອງເສັ້ນນັ້ນກໍຄືດີມານເນາະ. ເວລາທີ່ສ່ວນໂຕທີ່ຈານໃຊ້ຕີແນວຮັບແນວຕ້ານນີ້ ຊິຕີທັງເນື້ອທຽນ ແລ້ວກໍໄສ້ທຽນເນາະ. ນີ້ທຸກຄົນສັງເກດເບິ່ງທາງທ້າຍນີ້ ຈານຈະຕີທັງເນື້ອທຽນ ແລ້ວກໍທັງໄສ້ທຽນເນາະ. ມາ ອໍເດີນີ້ຍັງຂາຍຄືເກົ່າເດີທຸກຄົນເດີ. ຖ້າແທ່ງທຽນຍັງຢູ່ໃຕ້ເສັ້ນ EMA 5 ເນາະ ເສັ້ນສີຂາວນີ້ ຈານຍັງມອງວ່າຍັງລົງຕໍ່ໄດ້ເນາະ. ເອົາ ດຽວມາເບິ່ງນຳກັນ. ອາຈານ ການຕີແນວຕ້ານທີ່ທຽນນີ້ແຫຼະ ແມ່ນຕີໄສ້ທຽນຫຼືເນື້ອທຽນ? ຫື? ຂໍຄຳຖາມອີກເທື່ອໜຶ່ງ. ໂດຍຕີຖານຮັບຖານຕ້ານນີ້ແມ່ນຫຼັກໆແລ້ວໃຊ້ເນື້ອທຽນຫຼືໄສ້ທຽນ? ດຽວເບິ່ງໄມ້ນີ້ກ່ອນ. ຢ່າຟ້າວ ຢ່າເຮັດຈັ່ງຊັ້ນເນາະ. 2 ວິສຸດທ້າຍທຸກຄົນເອີຍ. ສຳລັບສ່ວນຕົວຈານເດີ ວິທີການຕີແນວຮັບແນວຕ້ານນີ້ ຕ້ອງບອກທຸກຄົນວ່າມັນບໍ່ໄດ້ມີຖືກ ບໍ່ໄດ້ມີຜິດເນາະ. ທຸກຄົນສາມາດໃຊ້ຕີໄດ້ ແຕ່ສຳລັບຈານເນາະ ເວລາທີ່ຈານອ້າງອີງ ແມ່ນຈານຊິໃຊ້ທັງຕົວເນື້ອທຽນ ແລ້ວກະທັງໂຕໄສ້ທຽນພ້ອມ ຈະໃຊ້ຢູ່ສອງໂຊນເລີຍ ມີທັງເນື້ອທຽນ ທັງໄສ້ທຽນເນາະ. ຕີ ໂອເຄ ໄມ້ນີ້ຜ່ານເດີທຸກຄົນເດີ ໄມ້ນີ້ຜ່ານເນາະ ທຸກຄົນອາດຈະບໍ່ທັນ ເອີ້ນໄປກະ ຈານຈະຕີທັງສອງໂຊນເນາະ ທັງໄສ້ທຽນ ທັງເນື້ອທຽນເນາະ. ຕອນນີ້ກາຟກະວ່າຂຶ້ນແຮງລົງແຮງເນາະ. ເອົາ ປັບເງິນລໍຖ້າເດີທຸກຄົນເດີ. ມັນສະວິງອໍເດີທີ່ແລ້ວເນາະ ອໍເດີນີ້ກະເອົາບໍ່ໄດ້ເດ້ນີ້. ມີຄົນອອກອໍເດີຫຍັງບໍ່ທຸກຄົນ ໄມ້ນີ້? ເຫັນບໍ່ 1 ວິເຊີຍເນາະ. ມັນຫຼຸດລົງໄປຈາກໂຊນຕົວນີ້. ອອກຢູ່ເດີອາຈານ. ເມື່ອກີ້ໄດ້ຊື້ບໍ່? ຊື້ ຊື້. ຕະຫຼາດສະຫຼັບເນາະ. ໂອເຄ ປັບເງິນທຸກຄົນ ປັບເງິນລໍຖ້າເດີ ປັບມາເປັນອໍເດີທີສອງເນາະ ໃຜທີ່ຕາມຈານກະ ອໍເດີນີ້ແມ່ນຊື້ບາດໜຶ່ງເນາະ ຊື້ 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 ຊື້. ຈານຍັງມອງວ່າກອບນີ້ຍັງເປັນກອບໄຊເວເນາະ ຈານຍັງມອງວ່າເປັນກອບໄຊເວ. ຖ້າມັນບໍ່ເກີດການເບຣກເອົາຈາກໂຊນນີ້ລົງໄປ ກະໜ້າຈະຫຼິ້ນໄຊເວໄປກ່ອນເນາະ. ເອົາ ເບິ່ງນຳກັນທຸກຄົນ. ໃຜວິເຄາະຕົງນຳກັນກະອອກອໍເດີນຳກັນໄດ້ເນາະ ບໍ່ຕົງກະສວນໄດ້ ບໍ່ມັກ ຍິງໄວ້ ຍິງໄວ້ ແພດ ຍິງໄວ້ ຍິງໄວ້ ຢ່າລົງ ຍິງໄວ້ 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 ແທ່ງຄືນ້ອຍກະຍັງດີ ໂອເຄເນາະ. ວິນ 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 ຖືວ່າເຮົາເທຣດມາເນາະ ພາດໜຶ່ງ ວິນສາມ ແລ້ວກະພາດໜຶ່ງ ແລ້ວກະກັບມາວິນອີກເນາະ. ເອົາ ບໍລິຫານເງິນດີໆເດີທຸກຄົນເດີ ທັງຄົນທີ່ເທຣດຕາມເນາະ ຄົນທີ່ເທຣດສວນກະ ເບິ່ງເອົາເນາະ ອໍເດີໃດວິເຄາະຕົງ ຈະຄ່ອຍຕາມໃໝ່ນະເນາະ. ທຸກຄົນ ອໍເດີນີ້ເດີ ອໍເດີນີ້ ຍັງຊື້ອີກບາດໜຶ່ງເນາະ ຍັງຊື້ອີກບາດໜຶ່ງ ຊື້ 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 ຊື້. ອາຈານມອງວ່າມັນໜ້າຈະຫຼິ້ນກັບຂຶ້ນມາຫຼິ້ນໃນກອບຂອງແນວຮັບຕົວນີ້ເນາະ ແນວຮັບແນວຕ້ານຕົວນີ້ ກໍຄືໄຊເວນີ້ແຫຼະ ມັນໜ້າຈະຫຼິ້ນໃນກອບນີ້ກ່ອນເນາະ. ດຽວເບິ່ງນຳກັນ ມັນຈະກັບຂຶ້ນມາບໍ່? ເພາະວ່າໂຊນຕົວນີ້ນີ້ມັນຍັງບໍ່ສາມາດທຳລາຍໄດ້ເທື່ອເນາະ. ເຮີ້ຍ ເຮີ້ຍ ກັບຂຶ້ນມາເນາະ ລົງມາທ້າຍເນາະ ເນາະ. ເອົາ ປັບມາເປັນໄມ້ທີສອງເດີ ປັບເປັນໄມ້ທີສອງ. ຖ້າທີ່ນີ້ກະ ຈະຍັງມອງວ່າມັນຈະມີການທະລຸແລ້ວເດ້ ຖ້າເປັນຈັ່ງຊີ້. ໃຜວິເຄາະຕົງລະຈັ່ງຕາມເດີທຸກຄົນເດີ. ມາ ດຽວມາເບິ່ງນຳກັນຢູ່ໄມ້ນີ້. ມາ ອໍເດີນີ້ເດີ ຂາຍບາດໜຶ່ງທຸກຄົນ ຂາຍ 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 ຂາຍ. ມາ ທະລຸລົງຍາວເລີຍບໍ່? ມາ ເບິ່ງນຳກັນຢູ່ໄມ້ນີ້ ໄດ້ ໄມ້ນີ້ ຂາຍ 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 ກົດລົງມາຊ່ວງ 5 ວິສຸດທ້າຍ. ສະບາຍດີຈານ. ສະບາຍດີ. ໂອ້ ໂອ້ ທຸກຄົນ ຕະຫຼາດ ເກືອບບໍ່ລອດອາຈານ ເກືອບບໍ່ລອດ. ຄວາມມັນຫຍອກເນາະທຸກຄົນເນາະ ຈາກ ແມ່ນ ແມ່ນ ນິ່ງແລ້ວ 4 ວິຂຶ້ນໄປເນາະ 2 ວິລົງມາ ນັ້ນຂຶ້ນໄປລົງມາເນາະ. ໂອເຄ ຍັງດີທຸກຄົນ ຈົບປິດເປັນຂາຍເນາະ. ພະຍາຍາມບໍລິຫານທຶນເດີທຸກຄົນເດີ ໃຜເຫັນວ່າສະວິງຢາກຜ່ານກະຜ່ານໄດ້ເນາະ ໃຜທີ່ຍອມຮັບຄວາມສ່ຽງໄດ້ ບໍລິຫານເງິນໄດ້ກະໂອເຄ ໄປຕໍ່ນຳກັນເນາະ. ອໍເດີນີ້ຍັງຕາມຂາຍເດີ ຂາຍ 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 ຂາຍ. ທັນກັນບໍ່ທຸກຄົນ? ປະມານ 4 ວິ 5 ວິນະ ດຽວເບິ່ງນຳກັນເນາະ. ເຕຣມຕົວນີ້ ມັນຕະຫຼາດ ເລື່ອງສະວິງກະສະວິງເຕີບເນາະ. ເອົາ ດຽວເບິ່ງນຳກັນ. ທຸບລົງມາ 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 ໄວ້ ສວຍງາມ ວິນ. ເອີຍ ພໍດີງາມ ວິນ ວິນ ETH ງາມຈານເນາະ. ມື້ນີ້ຈານຊິເທຣດໃນກາບເລີຍເດີ ອີເທຣຽມນີ້ຈະບໍ່ໄດ້ໄປແວ່ເນາະ. ໃຜທີ່ຊິເຂົ້ານຳຈານກະເບິ່ງໄປກັນຕໍ່ໃນກາບຂອງຊຸຍເນາະ. ຕອນນີ້ຈານບວກມາປະມານ ໜຶ່ງ ສອງ ສາມ ເນາະ ໜຶ່ງ ສອງ ສາມ ເລກງາມເລີຍ. ອໍເດີນີ້ມາ ຂາຍເດີ ຂາຍ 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 ຂາຍ. ຕົວນີ້ນີ້ ຈານມອງກາບເປັນຈັ່ງຊີ້ທຸກຄົນ ກາບເນີ້ຍ ມັນມີການມາເທສເນາະ ເທສແນວຮັບຢູ່ນີ້ນະ ໜຶ່ງເທື່ອ ສອງເທື່ອເນາະ ອັນນີ້ເທື່ອທີສາມ. ເມື່ອມັນເປັນຊີ້ແລ້ວ ມີໂອກາດທີ່ມັນຈະໄຫຼເນາະ ກະເບິ່ງນຳກັນເນາະ ເບິ່ງນຳກັນ ເບິ່ງນຳກັນ ນິ່ງໄວ້ ນິ່ງໄວ້ ທຸບ ໂອເຄ. ແຕ່ລະໄມ້ນີ້ຖືວ່າແບບ 1 ວິ 1 ວິເນາະ ແຕ່ມັນດີທີ່ເປັນ 1 ວິໃຫ້ວິນເນາະ. ສະວິງຢູ່ທຸກຄົນ ແຕ່ກະຍັງຢູ່ໃນຂອບເຂດທີ່ວ່າເຮົາກະໄດ້ເນາະ. ໄປກັນຕໍ່ຊັ້ນນະ ໃຜທີ່ບໍລິຫານຄວາມສ່ຽງໄດ້ເນາະ ໄປຕໍ່ເດີ. ໄດ້ລະ ອໍເດີນີ້ມາທຸກຄົນ ຍັງຂາຍເດີ ປະມານ 10 ໄມ້ ພາດຢູ່ສາມໄມ້ ປະມານແປດໄມ້ເນາະ ວິນຢູ່ແປດໄມ້ເນາະ. ເອົາ ດຽວເບິ່ງນຳກັນທຸກຄົນ. ມີຄົນມາຖອນແລ້ວເດນີ້ ປ້າເອີ ວິນ ວິນມາເທຣດມິດໆ ແລ້ວ ແລ້ວກະອອກປະຈານແລ້ວເນາະ. ວິນຢູ່ໃນມີດຕິ້ງບໍ່? ດຽວຈັກໜ່ອຍ. ໂອ້ ທຸກຄົນ ທຸບໄດ້ບໍ່? ໂອ້ຍ ເນາະ ສະວິງເນາະ ສະວິງ ສະວິງ ໜຶ່ງ ສອງ ສາມ. ຕອນນີ້ເຮົາຍັງຊະນະສາມໄມ້ຕິດເນາະ ສູງສຸດພາດບໍ່ເກີນໜຶ່ງໄມ້ທຸກຄົນເນາະ. ໃຜມີງົບ 3 ຫຼຽນກໍໄປ ອາຈານວ່າໄດ້ກຳໄລເນາະ. ເອົາ ໜຶ່ງພາດໄປສອງເນາະ ວິນມາເດີນໜຶ່ງ ໜຶ່ງ ໜຶ່ງ ກຳໄລລະ. ພາດໜຶ່ງໄປສອງ ພາດໜຶ່ງໄປສອງ ໜຶ່ງ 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 ຈັ່ງໃດກໍກຳໄລເນາະ. ເອົາ ໄປກັນຕໍ່ອີກນິດໜຶ່ງ ປັບເງິນ ປັບເງິນທຸກຄົນ. ໄມ້ນີ້ຜ່ານເນາະ ບໍ່ທັນ. ໃຜທີ່ຕາມເປົ້າແລ້ວຊິອອກກໍຢ່າລືມພິມສະຫຼຸບໃຫ້ແດ່ເດີ ບວກລົບເທົ່າໃດກະ. ຈານອອກຈາກໄມ້ແລ້ວ ອອກຈາກອໍເດີ. ຂໍແບບຕຶງໆເດີຈານເນາະ. ຊ່ຳນີ້ຕຶງ ຕຶງໄດ້ບໍ່? ພໍເອີ້ນຕຶງໄດ້ບໍ່? ຜ່ານບໍ່ເກີນໄມ້ໜຶ່ງເນາະທຸກຄົນເນາະ ບໍລິຫານເງິນກະ ເອົາ. ໂອ້ ຕະຫຼາດເລີ່ມສະວິງແລ້ວເດ້ທຸກຄົນ. ອໍເດີນີ້ແມ່ນມັນຂຶ້ນໄດ້ຍ້ອນວ່າ RSI ນີ້ມັນທະລຸໂຊນ 30 ໄປແລ້ວເນາະ ມັນໂອເວີໂຊນ. ເອົາ ປັບເງິນທຸກຄົນ. ມາ ອໍເດີນີ້ຊື້ບາດໜຶ່ງເດີ ຊື້ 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 ຊື້. ຈານມອງວ່າມັນຫຼຸດໂຊນ 30 ໄປແລ້ວເນາະ. ເງື່ອນໄຂໃນການນຳໃຊ້ RSI ໃຜທີ່ໄດ້ຮຽນ ຫຼືວ່າໄດ້ເຂົ້າກຸ່ມຈານນີ້ໜ້າຈະຮູ້ເນາະ. ໃຜບໍ່ຮູ້ກະນີ້ ສັງເກດໂຊນໂຕນີ້ເນາະ ໂຊນ 30 ນີ້ ເສັ້ນໂຕນີ້ມັນຫຼຸດລົງຈາກໂຊນ 30. ເອົາ ເບິ່ງນຳກັນເນາະ. ຖ້າຂຶ້ນຈະໜ້າຊິຂຶ້ນຊ່ວງທ້າຍເນາະ. ມາບໍ່ ມາບໍ່ ແຮງຊື້ ແຮງຊື້ ແຮງຊື້. ໂອເຄ ສວຍງາມ. ໄດ້ກັນບໍ່ທຸກຄົນ? ຖືວ່າຈານກະພາດບໍ່ເກີນໄມ້ໜຶ່ງເລີຍເນາະ. ຖ້າໃຜແບບ ອັນນີ້ຂໍອະນຸຍາດເນາະ ບໍ່ໄດ້ດູຖູກ ຫຼືວ່າອີ່ຫຍັງທັງນັ້ນເນາະ. ຖ້າໃຜແບບບໍ່ຕັ້ງໃຈມາສວນຈານແທ້ໆ ກໍໜ້າຈະມີກຳໄລເບິດທຸກຄົນເນາະ. ແຕ່ວ່າແບບ ຈານຊື້ຂ້ອຍຂາຍຊີ້ ກໍໜ້າຈະອັນນັ້ນເນາະ. ເອົາ ອໍເດີນີ້ຊື້ອີກບາດໜຶ່ງເດີທຸກຄົນເດີ. ແຕ່ວ່າຈານວ່າໜ້າຈະບໍ່ມີເນາະ ມັນກໍແບບ ມັນກໍຄົງບໍ່ມີເນາະ ເພາະວ່າທຸກຄົນເຂົ້າມາເທຣດ ທຸກຄົນກໍແບບ ເປົ້າໝາຍອັນດຽວກັນກໍຄືກຳໄລຫັ້ນແຫຼະເນາະ. ບໍ່ໄດ້ມີໃຜແບບວ່າຢາກມາແລ້ວມາຂາດທຶນບໍ? ອໍເດີນີ້ເນາະ ຊື້ອີກຮອບໜຶ່ງ ໄປເລື້ອຍໆ. ຈານພາດຢູ່ໄມ້ໃດ ຈານຊິພັກຢູ່ໄມ້ນັ້ນເນາະ ຈານຊິພັກຢູ່ໄມ້ນັ້ນ. ໄປກັນຕໍ່ ໄປກັນຕໍ່. ພອດໂຕນີ້ກໍຈານເກັບ ແລ້ວກໍເທຣດໄດ້ສ່ຳໃດສ່ຳໜຶ່ງ ແລ້ວກໍຄ່ອຍຖອນເນາະ. ໂອເຄ ສວຍງາມ ວິນ ວິນ ໄດ້ຕາມເປົ້າແລ້ວເດີ ອາຈານ ບວກ 3.65 ສວຍງາມ. ອາຈານຕອນນີ້ບວກມາໜ້າຈະ 201 ຫຼຽນເນາະ. ໄປກັນຕໍ່ທຸກຄົນ ໄປເລື້ອຍໆເນາະ. ຈານພາດຢູ່ໄມ້ໃດ ຈານຈະພັກຢູ່ໄມ້ນັ້ນ. ສະໄຕລ໌ການເທຣດຂອງຈານກະປະມານນີ້ເນາະ. ສະໄຕລ໌ການເທຣດກະອາດຈະຊິວແດ່ ອາດຈະບໍ່ອີ່ຫຍັງຫຼາຍກະ ໂອເຄ ອໍເດີນີ້ມາທຸກຄົນ ຊື້ອີກບາດໜຶ່ງເດີ ຊື້ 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 ຊື້. ມາເບິ່ງນຳກັນຢູ່ໄມ້ນີ້ ທັນກັນບໍ່ໄມ້ນີ້ທຸກຄົນ? ເສຍດາຍເນາະ ເຮົາບໍ່ວິນຫ້າໄມ້ຕິດຈັກເທື່ອເນາະ ພາດໄມ້ໜຶ່ງຂັດຕະຫຼອດ. ທັນຢູ່ ອາຈານ ທັນຢູ່ເດີ. ເອົາ ມາເບິ່ງນຳກັນ. ນັ້ນ ໂອເຄທຸກຄົນເນາະ ຕະຫຼາດມັນໜ້າຈະບໍ່ຢາກໃຫ້ເຮົາໄປຕໍ່ລະ. ມາ ມາ ພິມສະຫຼຸບກັນມາທຸກຄົນ. ຈານຖືວ່າມື້ນີ້ພາດບໍ່ເກີນໄມ້ໜຶ່ງເນາະ ພາດບໍ່ເກີນໄມ້ໜຶ່ງ ກະມື້ນີ້ຖືວ່າສວຍງາມຢູ່ເນາະ. ມື້ນີ້ຖືວ່າສາມໄມ້ພາດໜຶ່ງ ສາມໄມ້ພາດໜຶ່ງ ສອງໄມ້ພາດໜຶ່ງເນາະ. ໃຜບໍລິຫານເງິນເປັນກະຄືຈານເວົ້າຫັ້ນແຫຼະເນາະ ເຈົ້າມີງົບ 3 ຫຼຽນ ເຈົ້າເດີນໜຶ່ງ ໜຶ່ງບໍ່ວິນ ເຈົ້າໄປສອງເນາະ ກະບວກເນາະ. ໂອເຄ ມາ ພິມສະຫຼຸບມາ ພິມສະຫຼຸບມາເນາະ. ລຸ້ນແຮງຕຶງສຸດເລີຍຈານ ໄດ້ຕາມເປົ້າແລ້ວເດີ ຈານ 3.65 ບວກ 17 ສຶກສາເດີ ສຶກສາ. ເອົ້າ ໃຜບວກລົບເທົ່າໃດຕື່ມ ຫຼືວ່າສຶກສາກໍພິມໃຫ້ແດ່ເດີ. ບວກລົບນຳເທົ່າໃດແດ່? ບວກ 9 ໂອເຄ ສຸດຍອດຫຼາຍ. ເກີນເປົ້າແລ້ວຈານ ເກີນເປົ້າເທົ່າໃດ? ທ້າວ ສີວໍລະສານ ເກີນເປົ້າເທົ່າໃດ? ເກີນເປົ້າເທົ່າໃດ? ມີຄອມພິມມາ ປາຕິໂທ ບວກ 400 ຕຶງສຸດເນາະ. ຕິດລົບ all in ສຸດທ້າຍແຕກລົບ 1.85. ບໍ່ໄດ້ເດ້ເນາະ ອາຈານພາດແຕ່ໄມ້ດຽວນະ. ມາຊ້າ ບວກຫ້າ ບວກສາມເນາະ ວິນນີ້ເນຍ ມາເທຣດນຳອາຈານແປັບດຽວ ຖອນໄປລະ 50 ຫຼຽນເນາະ. ເອົ້າ ຖືວ່າມື້ນີ້ກະທັງຄົນສຶກສາ ທັງຄົນທີ່ເທຣດນຳກະໜ້າຈະກຳໄລກັນໄປເນາະ. ຄົນທີ່ມາສຶກສາກະບໍ່ໄດ້ຄວາມຮູ້ຫຼາຍ ກະໄດ້ຄວາມຮູ້ເລັກໆນ້ອຍໆໄປເນາະ. ບໍ່ໄດ້ວິທີການເທຣດ ກະໄດ້ວິທີການເດີນເງິນ ໄດ້ວິທີການເດີນເງິນ ກະໄດ້ການເທຣດຫຍັງກະໄປເນາະ. ສຳລັບຮອບນີ້ ຂໍຂອບໃຈທຸກຄົນທີ່ເຂົ້າມາເທຣດ ເຂົ້າມາສຶກສານຳກັນເດີ. ດຽວເຈີກັນໃໝ່ມື້ອື່ນ ໂມງເກົ່າໂມງເດີມເນາະ 10:00 ເນາະ. ເຮົາມາເຈີນຳກັນໃໝ່ເດີ. ຂອບໃຈທຸກຄົນຫຼາຍໆ.